ມີຫຼາຍຄົນຖາມເຂົ້າມາວ່າເບິ່ງໝາກໂມສຸກນີ້ເບິ່ງແນວໃດ ປະມານ 300-400 ຂໍ້ຄວາມ ແລະກະຄອມເມັນປະມານໝື່ນກວ່າ ທີ່ສົງໄສໃນເລື່ອງນີ້ ແລະກະຖາມຂ້ອຍເຂົ້າມາ ເອົາຈົນຂ້ອຍກະຕອບບໍ່ຫວາດບໍ່ໄຫວ. ມື້ນີ້ໄດ້ມີໂອກາດ ແລະກະເວລາອັນທີ່ເໝາະສົມ ຂ້ອຍຊິມາບອກເທັກນິກໃນການເບິ່ງ ແລະກະຂໍ້ສັງເກດຫຼາຍໆຢ່າງໃນການເບິ່ງວ່າມັນສຸກຫຼືບໍ່ສຸກ. ກ່ອນອື່ນເລີຍ ເຮົາຕ້ອງມີສວນໝາກໂມເປັນຂອງຕົວເອງ ເຮົາຈັ່ງຊິເບິ່ງໄດ້. ຖ້າຜູ້ໃດບໍ່ມີສວນໝາກໂມເປັນຂອງຕົວເອງ ກະສາມາດເບິ່ງຂອງພີ່ຂອງນ້ອງ ຫຼືຂອງພີ່ຂອງນ້ອງບໍ່ມີ ກະສາມາດເບິ່ງນຳຂ້ອຍໄດ້ ຂ້ອຍຊິມາບອກ. ສິ່ງແລກທີ່ເຮົາຄວນຮູ້ກະຄື 3 ວິ. ຫຼາຍຄົນອາດຊິສົງໄສວ່າ 3 ວິມັນຄືອີ່ຫຍັງ. ວິແລກນັ້ນຄືເຮົາຕ້ອງວິເຄາະສາກ່ອນ ວິເຄາະວ່າໜ່ວຍນີ້ມັນສົມຄວນສຸກບໍ່ ຫຼືວ່າແນວໃດ ເຮົາກະຕ້ອງວິເຄາະສາກ່ອນ. ວິເຄາະເດີ ບໍ່ແມ່ນເອົາໄມ້ມາເຄາະໄດ໋ ວິເຄາະ. ຫຼັງຈາກທີ່ວິເຄາະແລ້ວ ເຮົາກະຈັ່ງມາວິໄຈ ວິໄຈແລ້ວເຮົາກະຈັ່ງຕາມໄປດ້ວຍວິຈານ ກະຄືວ່າໜ່ວຍນີ້ມັນສຸກຫຼືບໍ່ສຸກຫັ້ນນະ ເຮົາກະຈະມາວິຈານ. ຂໍ້ສັງເກດແລກທີ່ຂ້ອຍຢາກໃຫ້ທຸກຄົນສັງເກດກະຄືມືຂອງມັນ. ຫຼາຍຄົນອາດຊິສົງໄສວ່າໄປກ່ຽວຫຍັງກັບມືຂອງມັນ ອັນນີ້ຂ້ອຍກະບໍ່ຈັກຄືກັນເນາະ ເພາະວ່າມັນຕິດມາກັບໝາກໂມແຕ່ນ້ອຍ. ມືຂອງມັນເປັນອັນບົ່ງບອກວ່າໝາກໂມເຮົາສຸກຫຼືບໍ່ສຸກ. ຖ້າວ່າມືມັນຫ່ຽວລົງກະຕີຄວາມໝາຍໄດ້ເລີຍວ່າ ຫຼືວ່າມັນເລີ່ມຊິໃກ້ເກັບກ່ຽວໄດ້ແລ້ວ ຖ້າວ່າມືມັນຫ່ຽວ. ແລະກະເບິ່ງລັກສະນະທ່າທາງລາຍຂອງມັນວ່າມັນສຸກແລ້ວບໍ່. ໃຫ້ທຸກຄົນສັງເກດເບິ່ງຫຼາຍໆອັນຫຼາຍໆຢ່າງ ແລະກະມາປະກອບເຂົ້າກັນ. ຫຼາຍຄົນອາດຊິສົງໄສວ່າຂ້ອຍເອົາຂໍ້ມູນນີ້ມາແຕ່ໃສ. ຂ້ອຍຕອບໄດ້ເລີຍວ່າຂ້ອຍກະກະເອົາຄືກັນ.